ຫ້ອຍ. ທ່ານ ອັດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນ ກ່ຽວກັບແຜນພັດທະນາເສດຖະກິດສັງຄົມ, ໃນນັ້ນຈະຊຸກຍູ້ເຮັດໃຫ້ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ ຕາມທ່າແຮງບົ່ມຊ້ອນຂອງປະເທດ ແລະ ຂອງທ້ອງຖິ່ນ, ຕິດພັນກັບການຍູ້ແຮງຂະແໜງເສດຖະກິດປາຍແຫຼມ. ນະຄອນຫຼວງວຽງຈັນໄດ້ສືບຕໍ່ສຸມໃສ່ຜັນຂະຫຍາຍ ແລະ ແກ້ໄຂບັນຫາລວມຢ່າງຕັ້ງໜ້າ, ເຮັດໃຫ້ການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນຍັງສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ສາມາດຈັດເກັບລາຍຮັບໄດ້ທັງໝົດ 41,000 ກວ່າຕື້ກີບ, ປະຕິບັດໄດ້ລື່ນແຜນ 42.58 ສ່ວນຮ້ອຍ, ສາມາດສະໜອງລາຍຈ່າຍງົບປະມານເຂົ້າໃສ່ແຜນພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນທັງໝົດ 4,000 ກວ່າຕື້ກີບ, ເທົ່າກັບ 97.74 ສ່ວນຮ້ອຍຂອງແຜນການ. ທຽບໃສ່ 5 ປີຜ່ານມາ, ລາຍຈ່າຍເພີ່ມຂຶ້ນ 34.41 ສ່ວນຮ້ອຍ. ທິດທາງໃນຕໍ່ໜ້າ ຈະສູ້ຊົນເຮັດໃຫ້ເສດຖະກິດຂອງນະຄອນຫຼວງວຽງຈັນຂະຫຍາຍຕົວໃນລະດັບ 8 ສ່ວນຮ້ອຍ, ສູ້ຊົນຈັດເກັບລາຍຮັບໃຫ້ໄດ້ 14,000 ຕື້ກີບ, ທຽບໃສ່ປີຜ່ານມາເພີ່ມຂຶ້ນ 32 ສ່ວນຮ້ອຍ. ຄາດຄະເນແຜນລາຍຈ່າຍງົບປະມານບໍ່ໃຫ້ເກີນ 764.45 ຕື້ກີບ, ໂດຍວຽກຈຸດສຸມຈະຄຸ້ມຄອງເສດຖະກິດໃຫ້ມີສະຖຽນລະພາບ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ແກ້ໄຂບັນຫາເຄັ່ງຮ້ອນຂອງເສດຖະກິດການເງິນ, ບັນຫາເງິນເຟີ້, ອັດຕາແລກປ່ຽນ, ລາຄາສິນຄ້າ ແລະ ໜີ້ສິນຕ່າງປະເທດ, ລວມສູນການຄຸ້ມຄອງເງິນຕາຕ່າງປະເທດ, ສ້າງຄວາມເຂັ້ມແຂງຖານະການຊຳລະຕ່າງປະເທດໃຫ້ມີປະສິດທິຜົນສູງ. ທ່ານນາງ ພິນລາວັນ ວົງບຸບຜາ ຮອງເລຂາຄະນະບໍລິຫານງານພັກເມືອງຈັນທະບູລີ, ຫົວໜ້າຄະນະຈັດຕັ້ງເມືອງ, ທັງເປັນຮອງຄະນະຮັບຜິດຊອບການເລືອກຕັ້ງ, ໄດ້ລາຍງານການກະກຽມຄວາມພ້ອມໃນການຮັບໃຊ້ບັດເລືອກຕັ້ງຄັ້ງນີ້ ຕໍ່ທີມຂ່າວຂອງພວກເຮົາວ່າ, ມາຮອດປັດຈຸບັນເມືອງຈັນທະບູລີມີຄວາມພ້ອມຫຼາຍດ້ານ, ເປັນຕົ້ນດ້ານນິຕິກຳ, ດ້ານອະນຸກຳມະການ, ການແຕ່ງຕັ້ງຄະນະຮັບຜິດຊອບຂັ້ນເມືອງ, ຂັ້ນບ້ານ, ເຊິ່ງໄດ້ກະກຽມແຜນການເຄື່ອນໄຫວສອງແຜນໃຫຍ່ຄື, ໜຶ່ງ ຄວາມພ້ອມການລົງຫາສຽງໂດຍແບ່ງອອກເປັນຫ້າກຸ່ມ, ຈະເລີ່ມໃນວັນທີ 7 ກຸມພານີ້, ພ້ອມຈັດວາງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ຕະຫຼອດຮອດຄະນະຮັບຜິດຊອບທຸກຂັ້ນ, ເພື່ອຮັບປະກັນຄວາມສະຫງົບປອດໄພ, ຄວາມເປັນລະບຽບຮຽບຮ້ອຍ. ສອງ ສ້າງແຜນການເຄື່ອນໄຫວລົງຫາສຽງໃຫ້ສະມາຊິກສະພາຂັ້ນນະຄອນຫຼວງວຽງຈັນ, ຜູ້ລົງສະໝັກຈຳນວນເຈັດທ່ານໃນ 10 ຈຸດໃນທົ່ວເມືອງ. ນອກຈາກນີ້ຍັງມີຄວາມພ້ອມໃນການເກັບກຳຈຳນວນພົນລະເມືອງ. ໃນນີ້ ເມືອງຈັນທະບູລີໄດ້ແບ່ງເປັນ 55 ໜ່ວຍເລືອກຕັ້ງ, ໃນນີ້ ສີ່ໜ່ວຍເລືອກຕັ້ງເປັນຂອງຂັ້ນສຳນັກງານ ແລະ 51 ໜ່ວຍເລືອກຕັ້ງຂັ້ນບ້ານ ສາມາດເກັບກຳພົນລະເມືອງສຳເລັດແລ້ວ, ເຊິ່ງເມືອງຈັນທະບູລີມີ 49,050 ຄົນ. ໃນນີ້ມີຜູ້ມີສິດປ່ອນບັດເລືອກຕັ້ງຕາມສຳມະໂນຄົວມີ 43,663 ຄົນ. ຖືວ່າມາຮອດປັດຈຸບັນເມືອງຈັນທະບູລີຂອງພວກເຮົານີ້ ຖືວ່າພວກເຮົາກໍມີຄວາມພ້ອມຫຼາຍດ້ານ, ໂດຍສະເພາະລະແມ່ນການກະກຽມຄວາມພ້ອມດ້ານຕ່າງໆ ໃນຫ້າອະນຸກຳມະການທີ່ພວກເຮົາໄດ້ກະກຽມ. ສະເພາະການກະກຽມໃນຄັ້ງນີ້ ຖືວ່າພວກເຮົາໄດ້ຈັດຕັ້ງປະຕິບັດ ຖືວ່າໂດຍສະເພາະລະແມ່ນມີເອກະສານ ກໍຄືນິຕິກຳມີຄວາມພ້ອມຫຼາຍດ້ານ. ໃນນີ້ລະແມ່ນວ່າພວກເຮົາໄດ້ມີການຮ່າງຫາກະກຽມການແຕ່ງຕັ້ງຄະນະຮັບຜິດຊອບຂັ້ນເມືອງ ກໍຄືຂັ້ນບ້ານ ເປັນທີ່ສຳເລັດຮຽບຮ້ອຍ ແລະ ນອກຈາກນັ້ນ ການກະກຽມຄວາມພ້ອມຂອງແຕ່ລະອະນຸກຳມະການກໍຖືວ່າໄດ້ 80 ຫາ 90 ເປີເຊັນ ມາຮອດປັດຈຸບັນ. ໃນນັ້ນຖືວ່າແຜນການເຄື່ອນໄຫວຂອງການຈັດຕັ້ງປະຕິບັດວຽກງານດັ່ງກ່າວນີ້ ຖືວ່າເມືອງຈັນທະບູລີພວກເຮົາໄດ້ກະກຽມເປັນສອງແຜນໃຫຍ່. ແຜນໃຫຍ່ອັນທີໜຶ່ງລະແມ່ນພວກເຮົາໄດ້ຮ່າງຫາກະກຽມຄວາມພ້ອມທາງດ້ານການລົງຫາສຽງຂອງສະມາຊິກສະພາແຫ່ງຊາດຊຸດທີ 10 ເນາະ. ຖືວ່າການຫາສຽງຄັ້ງນີ້ ຖືວ່າພວກເຮົາຈະເລີ່ມວັນທີ 7 ຖືວ່າເປັນໝົດມື້ເລີຍ ແຕ່ເຊົ້າຮອດພາກບ່າຍເນາະ ກໍຄືເລີ່ມຈາກ 8 ໂມງເຊົ້າຮອດ 16 ໂມງຕອນແລງ. ນອກຈາກນີ້ຖືວ່າພວກເຮົາໄດ້ເຮັດເປັນຢູ່ຫ້າຈຸດ, ແຕ່ລະຈຸດຖືວ່າພວກເຮົາໄດ້ຈັດຕັ້ງປະຕິບັດຢູ່ສະຖານທີ່ຢູ່ວັດ, ເນື່ອງຈາກວ່າພວກເຮົາເອົາສະຖານທີ່ວັດນີ້ເປັນຈຸດທີ່ວ່າເໝາະສົມເນາະ ຫຼາຍດ້ານ. ໃນນີ້ກໍຖືວ່າວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບຂອງເຮົາ, ພວກເຮົາກໍໄດ້ຈັດກຳລັງເຂົ້າແຕ່ລະຈຸດເປັນທີ່ຮຽບຮ້ອຍ ແລະ ນອກຈາກວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບແລ້ວ, ພວກເຮົາກໍຍັງໄດ້ມີການແບ່ງຄະນະຮັບຜິດຊອບຂັ້ນການນຳຂອງເມືອງ, ນັບແຕ່ເລຂາພັກເມືອງຈົນຮອດກຳມະການປະຈຳພັກ, ຄະນະພັກ ລົງຕິດຕາມແຕ່ລະຈຸດໃນຫ້າຈຸດນີ້. ແລະ ນອກຈາກນັ້ນ ແຜນທີສອງຂອງພວກເຮົາ, ພວກເຮົາກໍໄດ້ມີການສ້າງແຜນການເຄື່ອນໄຫວລົງຫາສຽງໃຫ້ສະມາຊິກສະພາປະຊາຊົນຂັ້ນນະຄອນຫຼວງຜູ້ລົງສະໝັກໃນຈຳນວນເຈັດທ່ານຫັ້ນ ອອກເປັນຢູ່ 10 ຈຸດ ແລະ ແຕ່ລະຈຸດນີ້ຖືວ່າພວກເຮົາກໍຈະເຮັດຢູ່ຂັ້ນສຳນັກງານແດ່ ແລ້ວກໍຈະນອກຈາກນັ້ນພວກເຮົາກໍຈະໄດ້ຈັດຕັ້ງປະຕິບັດຢູ່ຂັ້ນບ້ານເຊັ່ນດຽວກັນ. ພິທີຫົດສົງມຸທິຕາມະຫາເຖລາພິເສກ ພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ອົງທີ 7 ຈັດຂຶ້ນໃນວັນທີ 31 ມັງກອນ 2026 ຢູ່ທີ່ສຳນັກປະທານສູນກາງອົງການພຸດທະສາສະໜາສຳພັນລາວ ວັດທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໂດຍມີບັນດາການນຳພາກລັດ ນຳໂດຍ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ກີແກ້ວ ໄຂຄຳພິທູນ ປະທານສູນກາງແນວລາວສ້າງຊາດ, ທ່ານ ພັນຄຳ ວິພາວັນ ອະດີດນາຍົກລັດຖະມົນຕີ ພ້ອມດ້ວຍພັນລະຍາ ມວນຊົນຊາວພຸດທະສາສະນິກະຊົນລາວບັນດາເຜົ່າເຂົ້າຮ່ວມ. ການຈັດບຸນຫົດສົງມຸທິຕາມະຫາເຖລາພິເສກ ແດ່ພະອາຈານໃຫຍ່ ມະຫາເວດ ມະເສໄນ ໃນຄັ້ງນີ້ ແມ່ນຈັດຂຶ້ນເນື່ອງໃນໂອກາດທີ່ພະອາຈານໃຫຍ່ໄດ້ຖືກເລືອກຕັ້ງໃຫ້ເປັນປະທານສູນກາງອົງການພຸດທະສາສະໜາສຳພັນລາວອົງ ໃນກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດ ສະໄໝທີ 9 ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໄລຍະທ້າຍປີ 2025 ຜ່ານມາ ແລະ ທັງເປັນການສະແດງຄວາມກະຕັນຍູກະຕະເວທີຕໍ່ຜູ້ນຳພາສູງສຸດຂອງຄະນະສົງລາວ ແລະ ຍົກຍ້ອງບຸກຄົນຜູ້ທີ່ມີຜົນງານຄວາມດີ ຜູ້ທີ່ເສຍສະຫຼະກຳລັງກາຍກຳລັງໃຈໃນການຊີ້ນຳນຳພາພະສົງ ແລະ ຮຽບຮຽງພະທຳຄຳສອນ. ການໄດ້ຮ່ວມຫົດສົງພະມະຫາເຖລະ ຖືເປັນມຸງຄຸນອັນສູງສຸດ, ເຊິ່ງໃນຊີວິດໜຶ່ງບໍ່ໄດ້ມີໂອກາດພົບເຫັນໄດ້ງ່າຍ ໆ. ກໍຖືວ່າມວນຊົນກໍໃຫ້ຄວາມສັດທາຫຼາຍເຂົ້າມາຮ່ວມເນາະ ຈາກທົ່ວສາລະທິດເນາະ, ກໍໄດ້ມົນພະມະຫາເຖລະທົ່ວທຸກແຂວງເນາະ ທົ່ວປະເທດລາວເຂົ້າມາຮ່ວມ ແລ້ວກະພຸດທະສາສະນິກະຊົນເນາະ ທາງສື່ຕ່າງໆຂອງເຮົາ ບໍ່ວ່າຈະເປັນທາງເພຈ ຫຼືວ່າຈະເປັນທາງເຟສບຸກເນາະ ກໍຖືວ່າໄປທົ່ວເຖິງທົ່ວປະເທດເນາະ ແລ້ວກະຕ່າງປະເທດພ້ອມເນາະ ກໍຖືວ່າມາຮ່ວມຢ່າງລົ້ນຫຼາຍເນາະ ມາຮ່ວມເປັນຢ່າງສິ່ງທີ່ຟົດຟື້ນເນາະ ແລ້ວກະໄດ້ມີພິທີປາຖະກະຖາພະໄຕປິດົກເນາະ ໃຫ້ມວນຊົນເຂົ້າມາໃນການປະກອບຄຳຄິດຄຳເຫັນ ຖາມຂໍ້ອັດຂໍ້ທຳຕ່າງໆຈາກພໍ່ແມ່ຄູບາອາຈານ ແລ້ວກະງານພິທີຂອງເຮົາກໍຍັງມີພິທີສູດພະໄຕປິດົກທັງຫ້າມື້ຫ້າຄືນເນາະ ກໍຖືວ່າພຸດທະສາສະນິກະຊົນໄດ້ເຂົ້າມາຮ່ວມຟັງສູດສາທະຍາຍພະໄຕປິດົກຂອງເຮົາ ຢ່າງຄວາມສັດທາ ຢ່າງໃຫ້ຄວາມສຳຄັນແກ່ພຸດທະສາສະໜາເນາະ. ຫຼັງຈາກນັ້ນກໍຍັງໄດ້ຫົດ ມີພິທີຫົດພະມະຫາເຖລະທີ່ໄດ້ຈັດພິມເນາະ ຈັດການຄົ້ນຄວ້າພະໄຕປິດົກທີ່ສຳເລັດເນາະ ທັງ 13 ພະອົງເນາະ ເປັນມື້ວັນທີ 30 ທີ່ໄດ້ມີພິທີເຖລາພິເສກຫົດສົງພໍ່ແມ່ຄູບາອາຈານທີ່ຈັດພິມພະໄຕປິດົກຈົນສຳເລັດ. ຕໍ່ມາເປັນແລງຂອງວັນທີ 30 ກໍໄດ້ມີພິທີຍົກຍອດໂຊຟາຂຶ້ນສູ່ກຸຕິອາຄານຫຼັງໃໝ່ ຫາກໍສຳເລັດໃນປີ 2026 ນີ້ເນາະ ໂດຍການຈັດຕັ້ງຂອງປະທານອົງການພຸດທະສາສະໜາ, ຄວາມເອົາໃຈໃສ່ຂອງພໍ່ແມ່ຄູບາອາຈານເນາະ ເຫັນຄວາມສຳຄັນຂອງພຸດທະສາສະໜາສູງສົ່ງສູງຍິ່ງເນາະ. ຫຼັງຈາກແລງ ຕອນຕົກຕອນແລງມາກໍມີການສູດປະລິດຕະມົງຄຸນເນາະ ສູດປະລິດຕະມົງຄຸນຖວາຍກອງບຸນໃຫ້ແກ່ພະມະຫາເຖລະທີ່ຫົດສົງທັງ 13 ອົງເນາະ. ຕົກມາຕອນເຊົ້າຂອງວັນທີ 31 ກໍມີພິທີໃສ່ບາດເນາະ ໃສ່ບາດຖວາຍສັງຄະທານ ຖວາຍກອງເຖລາພິເສກຫົດສົງ ໃຫ້ແກ່ປະທານອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ກໍຖືວ່າຈົບລົງດ້ວຍຄວາມສຳເລັດເນາະ ກໍເປັນສິ່ງທີ່ພາກພູມໃຈຂອງປວງຊົນລາວເຮົາທົ່ວທັງປະເທດເນາະ ທີ່ເຂົ້າມາຄວາມສັດທາຢ່າງສູງຍິ່ງເນາະ ກໍຖືວ່າງານນີ້ສຳເລັດໄປດ້ວຍດີເນາະ ຍ້ອນຄວາມຮ່ວມມືຮ່ວມໃຈຈາກພໍ່ແມ່ຄູບາອາຈານເນາະ ອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ແລ້ວກໍປະກອບໄປກັບການນຳພາກລັດເຂົ້າຮ່ວມ ໃຫ້ຄວາມສັດທາ ໃຫ້ຄວາມສົນໃຈຢ່າງເຫຼືອລົ້ນ. ພາຍໃນງານເຖລາພິເສກຫົດສົງຍາທ່ານໃຫຍ່ ນອກຈາກຈະມີພະສົງພາຍໃນນະຄອນຫຼວງວຽງຈັນແລ້ວ, ຍັງໄດ້ມີພະສົງໃນຄະນະບໍລິຫານງານອົງການພຸດທະສາສະໜາສຳພັນລາວແຕ່ລະແຂວງ ເຂົ້າຮ່ວມພິທີຫົດສົງເປັນຈຳນວນຫຼາຍ, ຖືວ່າເປັນບຸນເປັນກຸສົນ ແລະ ຫາໂອກາດໄດ້ຍາກ ທີ່ຈະໄດ້ມີພະສົງເດີນທາງມາພົບພໍ້ກັນເປັນຈຳນວນຫຼາຍແບບນີ້, ນອກຈາກກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດ. ຂໍນ້ອມໄວ້ແດ່ຄຸນພະສີລັດຕະນະໄຕ, ກໍຂໍຖວາຍຄວາມເຄົາລົບພໍ່ແມ່ຄູບາອາຈານ ແລະ ກໍຈະເລີນພອນສັດທາອອກຕົນຍາດໂຍມທຸກທ່ານທຸກຄົນ ທົ່ວປະເທດ. ອາດຕະມາພາບ ກັບອາຈານໃຫຍ່ ປານ ສຸພັນໂທ ປະທານ ອພສ ແຂວງສະຫວັນນະເຂດ ກໍຮູ້ສຶກປຶ້ມປີຕິທີ່ໄດ້ເຂົ້າມາຮ່ວມງານແຫ່ພະໄຕປິດົກ ແລະກະເຖລາພິເສກຫົດສົງ ປະທານສູນກາງອົງການພຸດທະສາສະໜາສຳພັນລາວອົງທີ 7 ແລະກະຄະນະກວດແກ້ພະໄຕປິດົກ 13 ອົງ ຕັ້ງແຕ່ວັນທີ 26 ຈົນຮອດວັນທີ 31 ກະໃນນາມອາດຕະມາພາບຕາງໜ້າ ສົງແຂວງສະຫວັນນະເຂດ ແລະກະຕາງໜ້າອອກຕົນຍາດໂຍມໄດ້ເຂົ້າມາຮ່ວມນີ້ ກໍຖືວ່າເປັນບັນຍາກາດທີ່ມີຄວາມໝາຍຄວາມສຳຄັນ ສຳລັບອົງການພຸດທະສາສະໜາສຳພັນລາວເຮົາ ກໍຄືຊາວພຸດລາວທົ່ວປະເທດ ເພາະວ່າປີນີ້ເປັນປີພິເສດເນາະ ທາງການນຳພາກລັດເພິ່ນກໍໄດ້ສະເຫຼີມສະຫຼອງ 3 ວັນປະຫວັດສາດ ຄືວັນສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລ້ວກໍວັນສ້າງຕັ້ງພັກຄົບຮອບ 70 ປີ ແລ້ວກໍວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ 105 ປີ. ສະນັ້ນໃນນາມທີ່ອາດຕະມານີ້ໄດ້ເຂົ້າມາຮ່ວມ ກໍພ້ອມດ້ວຍພະສົງ ພ້ອມດ້ວຍອອກຕົນຍາດໂຍມ ກໍຫຼາຍໆທ່ານທີ່ໄດ້ເຂົ້າມາຮ່ວມນີ້ ກໍຖືວ່າເປັນບັນຍາກາດທີ່ມີຄວາມໝາຍຄວາມສຳຄັນແຫຼະ ກ່ຽວກັບພຸດທະສາສະໜາ ເພາະວ່າໄດ້ສູດສາທະຍາຍພະໄຕປິດົກ ຕັ້ງແຕ່ວັນທີ 26 ຈົນຮອດວັນທີ 29 ຫຼັງຈາກນັ້ນກໍມີການຍົກຍອດສໍຟ້າ ຕຶກປະທານສູນກາງອົງການພຸດທະສາສະໜາ ແລະກະໄດ້ເຖລາພິເສກເນາະ. ສະນັ້ນເຈົ້າວ່າຍາທ່ານໃນນາມຕົວແທນກໍຂໍຂອບອົກຂອບໃຈທາງສູນກາງ ອພສ ທີ່ໄດ້ຈັດງານນີ້ ກໍຖືວ່າເປັນທີ່ຮຽບຮ້ອຍ ແລະກໍໜ້າຊື່ນຊົມໃນຄວາມເສຍສະຫຼະທຸກໆພາກສ່ວນທີ່ໄດ້ມີສ່ວນຮ່ວມ. ກໍສຸດທ້າຍ ທ້າຍສຸດນີ້ ຍາທ່ານກໍຂໍອຳນວຍອວຍພອນໃຫ້ທັງພໍ່ແມ່ຄູບາອາຈານ ແລະກໍອອກຕົນຍາດໂຍມທຸກໆທ່ານທົ່ວປະເທດ ຈົ່ງມີສຸຂະພາບເຂັ້ມແຂງ ປາສະຈາກທຸກໂສກໂລກໄພ ທຸກສິ່ງທຸກປະການ. ຂໍນ້ອມປະການ ຂໍຈະເລີນພອນ. ເຊິ່ງງານຄັ້ງນີ້ນອກຈາກຈະມີພິທີເຖລາພິເສກຫົດສົງຍາທ່ານໃຫຍ່ ປະທານສູນກາງອົງການພຸດທະສາສະໜາສຳພັນລາວອົງທີ 7 ແລ້ວ, ຍັງໄດ້ມີພິທີຕັກບາດພະສົງ 130 ອົງ ຄວບຄູ່ກັນໄປກັບການຫົດສົງທີ່ນຳພາໂດຍການນຳພັກລັດ ຕະຫຼອດຮອດພຸດທະບໍລິສັດ ແລະ ຊາວພຸດທະສາສະນິກະຊົນ ເຂົ້າຮ່ວມທຳບຸນຢ່າງເປັນຂະບວນຟົດຟື້ນ ແລະ ໜາແໜ້ນ ທີ່ສະແດງໃຫ້ເຫັນເຖິງພະລັງຄວາມສາມັກຄີ ແລະ ຄວາມເຫຼື້ອມໃສສັດທາຕໍ່ພຸດທະສາສະໜາຂອງປວງຊົນລາວທີ່ນັບມື້ນັບຈະເລີນຮຸ່ງເຮືອງເຫຼືອງເຫຼື້ອມຂຶ້ນ. ເພື່ອສືບຕໍ່ເຮັດໃຫ້ການເຜີຍແຜ່ພະພຸດທະສາສະໜາອອກສູ່ສັງຄົມ ກໍຄືໃຫ້ຊາວພຸດທະສາສະນິກະຊົນທັງຫຼາຍໄດ້ເຂົ້າເຖິງຫຼັກທຳຄຳສອນ ແລະ ທັງເປັນການສ້າງສາພັດທະນາໃຫ້ມີຄວາມຈະເລີນຮຸ່ງເຮືອງເມື່ອໜ້າ. ພະອາຈານບຸນເຕັມ ບັນດິດ ເຈົ້າອະທິການວັດອຸທະກະວາລີໄລ ບ້ານນາໄຮ່ ພ້ອມດ້ວຍຄະນະ ແລະ ສິດສານຸສິດ ຮ່ວມອຳນາດການປົກຄອງບ້ານນາໄຮ່ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ຮ່ວມກັນຈັດງານບຸນຜ້າປ່າສາມັກຄີຂຶ້ນ ໃນລະຫວ່າງວັນທີ 31 ມັງກອນ ຫາ 1 ກຸມພາ 2026 ໂດຍການເຂົ້າຮ່ວມຂອງພະອາຈານບຸນສົງ ວົງຄຳຈັນ ຮອງປະທານອົງການພຸດທະສາສະໜາສຳພັນລາວເມືອງຫາດຊາຍຟອງ, ສ່ວນຝ່າຍຄາລະວາດເຂົ້າຮ່ວມໂດຍ ທ່ານ ສອນປະເສີດ ສຸວັນນະເມືອງ ປະທານແນວລາວສ້າງຊາດເມືອງຫາດຊາຍຟອງ, ຕະຫຼອດຮອດປະຊາຊົນຊາວພຸດທັງໃກ້ ແລະ ໄກ ເຂົ້າຮ່ວມຢ່າງເປັນຂະບວນໜາແໜ້ນ. ງານບຸນຜ້າປ່າສາມັກຄີຄັ້ງນີ້ ມີຈຸດປະສົງເພື່ອເຕົ້າໂຮມບັນດາຊາວພຸດທະສາສະນິກະຊົນ ຮ່ວມກັນທຳບຸນເພື່ອສົມທົບທຶນໃນການສ້າງພະພຸດທະຮູບ ພາຍໃນວັດອຸທະກະວາລີໄລໃຫ້ສຳເລັດ. ສະນັ້ນ, ງານບຸນຄັ້ງນີ້ຈຶ່ງເປັນການເຕົ້າໂຮມຄວາມສາມັກຄີທີ່ສຳຄັນເພື່ອຊ່ວຍການສ້າງພະພຸດທະຮູບ ໂດຍຈັດຂຶ້ນເປັນເວລາ 2 ວັນ ຄື ວັນທີ 31 ມັງກອນ ເປັນມື້ຮັ່ງຫາກະກຽມ ຕັ້ງກອງຜ້າປ່າ, ຮັບໂມທະນາທານ, ສູດປະລິຕະມຸງຄຸນ, ຟັງທຳມະເທດສະໜາ ແລະ ໄຫວ້ພະສວດມົນ. ຕໍ່ມາໃນມື້ທີ 2 ກໍຄືວັນທີ 1 ກຸມພາ ແມ່ນໄດ້ມີພິທີຕັກບາດແດ່ພະສົງ ແລະ ໄດ້ເຕົ້າໂຮມຕັ້ງຂະບວນແຫ່ຜ້າປ່າສາມັກຄີ ເຂົ້າຫາວັດເພື່ອນຳຖວາຍຕາມພິທີທາງສາສະໜາ. ຂໍອະນຸໂມສາທຸນຳອອກຕົນຍາດໂຍມເບິດສູ່ຜູ້ສູ່ຄົນທີ່ມີຈິດໃຈເຫຼື້ອມໃສໃນບໍວອນພຸດທະສາສະໜາ ມາຮ່ວມທານບໍລິຈາກ ຊ່ວຍສ້າງຫໍພະເຈົ້າໃຫຍ່ປາງປະທານພອນສົມປາດຖະໜາ. ຂໍໃຫ້ອອກຕົນຍາດໂຍມຈົ່ງຢູ່ເຢັນເປັນສຸກ, ສຸຂະພາບແຂງແຮງ, ປາດຖະໜາສິ່ງໃດໃຫ້ສົມຫວັງ, ໃຫ້ສິ່ງນັ້ນ ໃຫ້ແມ່ນມີໜ້າທີ່ການງານຈະເລີນຮຸ່ງເຮືອງກ້າວໜ້າ ທຸກຕົນທຸກຄົນດ້ວຍເທີ້ນ. ສາທຸ. ຂໍນ້ອມນະມັດສະການພະເຖລານຸເຖລະ, ຂໍຄວາມສຸກຄວາມຈະເລີນພອນອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍ. ຂ້ານ້ອຍໃນນາມຕາງໜ້າໃຫ້ທາງເຈົ້າທິການວັດບ້ານນາໄຮ ເຂດ 4 ສາລະຄາມ ເມືອງຫາດຊາຍຟອງ ກໍໄດ້ມາເວົ້າປະຊາສຳພັນນຳພໍ່ແມ່ປະຊາຊົນອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍ ເນື່ອງໃນວັນດີສິລິມຸງຄຸນ ກໍຄືເປັນວັນບຸນຜ້າປ່າມະຫາສາມັກຄີ ຢູ່ທີ່ວັດບ້ານນາໄຮແຫ່ງນີ້ ເພື່ອຈະໄດ້ເຕົ້າໂຮມຄວາມສະໝານສາມັກຄີ ຂອງພໍ່ແມ່ປະຊາຊົນລາວບັນດາເຜົ່າພາຍໃນບ້ານ ແລະ ກະບ້ານໃກ້ຊິດມິດໃກ້ຄຽງທັງຫຼາຍ ທີ່ມີປະສາທະສັດທາເຫຼື້ອມໃສໃນບໍວອນພຸດທະສາສະໜາ ເຂົ້າມາຮ່ວມງານບຸນຜ້າປ່າໃນຄັ້ງນີ້ ເພື່ອຈຸດປະສົງການເຕົ້າໂຮມຄວາມສາມັກຄີ, ການທ້ອນໂຮມວັດຖຸປັດໄຈໄສຍະທານ ເພື່ອປະກອບເຂົ້າໃນການດຳເນີນການກໍ່ສ້າງສາລາ ຫຼືວ່າຫໍພະໃຫຍ່ປະທານພອນ ຢູ່ທີ່ວັດບ້ານນາໄຮ ທີ່ຍັງບໍ່ທັນໄດ້ສຳເລັດ. ກໍຂໍເຊີນຊວນອອກຕົນຍາດໂຍມທັງຫຼາຍ ມາຮ່ວມສັງນັກທຳບຸນນຳກັນ ບໍ່ວ່າແຕ່ມື້ນີ້ ຫຼື ມື້ຕໍ່ໆໄປ ມີໂອກາດກໍຂໍຮຽນເຊີນຈະເລີນພອນ ໄດ້ມາຮ່ວມສັງນັກທຳບຸນ ໃຫ້ທານ ຮັກສາສິນ ຈະເລີນພາວະນາ ເປັນວິຖີຂອງຊາວພຸດເຮົາ ແລະ ວັດຖຸປັດໄຈທັງເບິດຈະໄດ້ນຳເປັນທຶນຮອນ ທຶນຊັບ ເຂົ້າໃນການກໍ່ສ້າງວັດວາ ຫຼືວ່າກໍ່ສ້າງຫໍພະໃຫຍ່ ເຊິ່ງເປັນພະປະທານພອນສົມປາດຖະໜາ. ກໍຂໍຮຽນເຊີນຈະເລີນພອນທັງຫຼາຍ ແລະ ສຸດທ້າຍນີ້ກໍຂໍອຳນວຍອວຍພອນໄຊໃຫ້ແກ່ອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍ ຈົ່ງມີສຸຂະພາບແຂງແຮງ ສົມປາດຖະໜາ ມີອາຍຸ ວັນນະ ສຸຂາ ພະລະ ທຸກຄົນທຸກທ່ານເທີ້ນ. ຂໍຈະເລີນພອນ. ສະບາຍດີ. ໂອກາດດຽວກັນ, ປະທານແນວລາວສ້າງຊາດເມືອງຫາດຊາຍຟອງໄດ້ກ່າວວ່າ, ງານບຸນຜ້າປ່າຄັ້ງນີ້ແມ່ນການເຕົ້າໂຮມຄວາມສາມັກຄີທີ່ຍິ່ງໃຫຍ່, ເຊິ່ງເຫັນໄດ້ຈາກຊາວພຸດທີ່ມີຄວາມເຫຼື້ອມໃສສັດທາຕໍ່ພະພຸດທະສາສະໜາ ແລະ ຮູ້ຈັກເຂົ້າວັດທຳບຸນ, ທັງຮັກສາໄດ້ວັດທະນະທຳຮີດຄອງປະເພນີອັນດີງາມຂອງຊາດ. ເຈົ້າ, ມື້ນີ້ກະຮູ້ສຶກດີໃຈຫຼາຍທີ່ໄດ້ເຂົ້າມາຮ່ວມເຮັດບຸນຜ້າປ່າສາມັກຄີທີ່ວັດນາໄຮບ້ານພວກເຮົາ, ກະຖືວ່າເປັນບຸນໜຶ່ງທີ່ເປັນມູນເຊື້ອທີ່ພໍ່ແມ່ປະຊາຊົນທີ່ໄດ້ເຫຼື້ອມໃສໃນພະພຸດທະສາສະໜາ ໄດ້ຮ່ວມກັນເຮັດບຸນສິນກິນທານຕໍ່ກັບໃນຄັ້ງນີ້ ເພື່ອເປັນການອະນຸລັກຮັກສາ ແລະ ສົ່ງເສີມໃນການສ້າງສາວັດວາອາຮາມ ແລະ ກະດຳລົງຄົງໄວ້ທາງດ້ານພຸດທະສາສະໜາໃຫ້ຢູ່ກັບສັງຄົມຂອງຄົນລາວຂອງພວກເຮົາ. ແລະ ກະຂໍຮຽກຮ້ອງນຳພໍ່ແມ່ປະຊາຊົນຊາວພຸດ ກະໄດ້ຮ່ວມກັນເຮັດບຸນສິນກິນທານ ຮັກສາສິນຕາມຮີດຄອງປະເພນີອັນດີງາມຂອງຊາດລາວຂອງພວກເຮົາໄວ້. ເຈົ້າ, ສຳລັບໃນການເປັນຕົວແທນຂອງປະຊາຊົນ ກະຖືວ່າ ຢາກເຊີນຊວນພໍ່ແມ່ປະຊາຊົນໃຫ້ອະນຸລັກຮັກສາ ແລະ ຮ່ວມມືກັບທັງພະສົງອົງຄະເຈົ້າ ຫຼືວ່າພຸດທະສາສະໜານີ້ ໃນການສ້າງສາວັດວາອາຮາມ ກໍຄືສ້າງສາ ພັດທະນາບ້ານເມືອງພວກເຮົາ ເພາະວ່າຢູ່ໃນເຂດບ້ານພວກເຮົາໄດ້ຮັບຜົນສຳເລັດ ການເຮັດທາງເບຕົງ ການສ້າງໂຮງຮຽນ ກໍລ້ວນແລ້ວແຕ່ໄດ້ຮັບການອຸປະຖຳຊ່ວຍເຫຼືອຈາກບັນດາພະອາຈານ ຄຸນຄູບາອາຈານ ທີ່ພວກເຮົາໄດ້ເຮັດທາງຄອນກຣີດຈັ່ງຊີ້ ກະແມ່ນມີຜົນສຳເລັດຫຼາຍເນາະ ສຳລັບຢູ່ທາງບ້ານເຂດເມືອງຫາດຊາຍຟອງຂອງພວກເຮົາເຈົ້າ. ລະດັບຊາດ. ພິທີປະກາດຮັບຮອງເອົາພະທາດໂພນ ແລະ ຜາສາດເຫືອດຫີນ ພ້ອມດ້ວຍພື້ນທີ່ບໍລິເວນອ້ອມຂ້າງ ເປັນມໍລະດົກແຫ່ງຊາດລະດັບຊາດ ທາງດ້ານວັດທະນະທຳຢ່າງເປັນທາງການ ໄດ້ຈັດຂຶ້ນໃນວັນທີ 29 ມັງກອນ 2026 ຢູ່ທີ່ເວທີກາງບ້ານໂພນທາດ ເມືອງໄຊພູທອງ ແຂວງສະຫວັນນະເຂດ. ເຂົ້າຮ່ວມໃນພິທີມີທ່ານ ບຸນໂຈມ ອຸບົນປະເສີດ ເລຂາຄະນະບໍລິຫານງານພັກແຂວງ, ທ່ານ ກົງແກ້ວ ມີວໍລະຈັກ ປະທານສະພາປະຊາຊົນແຂວງ ແລະ ທ່ານນາງ ດາວວອນ ໄຊສຸລຽນ ປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍບັນດາຄະນະການນຳຂອງແຂວງ, ເມືອງ, ຜູ້ປະກອບການ ແລະ ມວນຊົນຊາວພຸດບໍລິສັດເຂົ້າຮ່ວມ. ໃນພິທີ ທ່ານ ພົມມາ ຊົງວິໄລ ປະທານຄະນະກຳມະການປົກຄອງເມືອງໄຊພູທອງ ໄດ້ກ່າວລາຍງານຜົນສຳເລັດການຫ້າງຫາກະກຽມຮັບຮອງເອົາມໍລະດົກແຫ່ງຊາດ, ພ້ອມທັງກ່າວເປີດງານບຸນນະມັດສະການພະທາດໂພນປະຈຳປີ 2026 ຢ່າງເປັນທາງການ. ທ່ານໄດ້ເນັ້ນໜັກວ່າ ພະທາດໂພນເປັນປູຊະນີຍະສະຖານອັນລ້ຳຄ່າ ແລະ ສັກສິດຄູ່ບ້ານຄູ່ເມືອງມາຕັ້ງແຕ່ບູຮານນະການ, ເຊິ່ງຕາມຕຳນານໄດ້ກ່າວວ່າ ສ້າງຂຶ້ນໃນປີ ພ.ສ. 118 ດ້ວຍຫີນເຂົ້າຈີ່, ມີຮູບຊົງເປັນທາດອຸບມຸງ ແລະ ມີອາຍຸເກົ່າແກ່ກວ່າ 2,500 ປີ. ການຈັດງານບຸນໃນແຕ່ລະປີ ບໍ່ພຽງແຕ່ເປັນການສ້າງຄວາມເຫຼື້ອມໃສສັດທາຂອງປະຊາຊົນເທົ່ານັ້ນ, ແຕ່ຍັງເປັນການອະນຸລັກຮັກສາຂະໜົບທຳນຽມປະເພນີອັນດີງາມ ແລະ ຊຸກຍູ້ການທ່ອງທ່ຽວທາງດ້ານວັດທະນະທຳໃຫ້ມີຄວາມຍືນຍົງ. ໃນໂອກາດອັນສະຫງ່າລາສີນີ້, ພັນເອກ ລຳຄູນ ວໍລະວົງ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ໄດ້ຂຶ້ນຜ່ານຂໍ້ຕົກລົງຂອງກະຊວງວັດທະນະທຳ ແລະ ການທ່ອງທ່ຽວ ສະບັບເລກທີ 721/ວທ ລົງວັນທີ 19 ສິງຫາ 2025 ວ່າດ້ວຍການຮັບຮອງເອົາມໍລະດົກແຫ່ງຊາດລະດັບຊາດ ດ້ານວັດທະນະທຳ, ປະຫວັດສາດ ແລະ ທຳມະຊາດ. ຈາກນັ້ນ, ທ່ານ ບຸນໂຈມ ອຸບົນປະເສີດ ໄດ້ເປັນກຽດມອບໃບຢັ້ງຢືນຮັບຮອງພະທາດໂພນ ແລະ ຜາສາດເຫືອດຫີນ ໃຫ້ແກ່ທ່ານນາງ ດາວວອນ ໄຊສຸລຽນ ເພື່ອເປັນສັນຍະລັກແຫ່ງການປົກປັກຮັກສາຄຸນຄ່າທາງດ້ານປະຫວັດສາດຂອງຊາດ. ນອກຈາກພິທີທາງການແລ້ວ, ພາຍໃນງານຍັງໄດ້ມີການສະແດງສິລະປະວັນນະຄະດີຈາກນ້ອງນັກຮຽນ ແລະ ບົດຟ້ອນພື້ນເມືອງຈາກຄະນະສິລະປະສະໂມສອນວັດທະນະທຳຊົນເຜົ່າຂອງແຂວງສະຫວັນນະເຂດ. ພ້ອມກັນນີ້, ຍັງໄດ້ມີການວາງສະແດງຜະລິດຕະພັນ ແລະ ສິນຄ້າໂອດອບ ຈາກກຸ່ມການຜະລິດພາຍໃນເມືອງ ແລະ ເມືອງອ້ອມຂ້າງ ທັງໝົດ 175 ຮ້ານ, ໂດຍມີກິດຈະກຳແຫ່ຜາສາດເຜິ້ງ ແລະ ການຄົບງັນຕາມປະເພນີຢ່າງຄຶກຄື້ນ. ໃນຕອນທ້າຍ, ບັນດາຄະນະການນຳພັກລັດໄດ້ຮ່ວມກັນລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃນການເປີດງານບຸນນະມັດສະການພະທາດໂພນປະຈຳປີ 2026 ຢ່າງເປັນທາງການ. ທ່ານ ສາລະພິດ ສູນວໍລະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ ໄດ້ຜ່ານບົດລາຍງານຕໍ່ກອງປະຊຸມປຶກສາຫາລືລະຫວ່າງນະຄອນຫຼວງວຽງຈັນ ແລະ ກະຊວງແຮງງານ ແລະ ສະຫວັດດີການສັງຄົມ, ໂດຍໄດ້ສະເໜີແລກປ່ຽນຫົກວຽກງານ ເພື່ອຮ່ວມກັນຄົ້ນຄວ້າປຶກສາຫາລືແກ້ໄຂຄື: ໜຶ່ງ, ວຽກແຮງງານ, ການຄຸ້ມຄອງແຮງງານຕ່າງປະເທດ, ການນຳເຂົ້າແຮງງານຕ່າງປະເທດບໍ່ຖືກລະບຽບ ແລະ ບັນຫາການແບ່ງຂັ້ນຄຸ້ມຄອງລະຫວ່າງສູນກາງກັບທ້ອງຖິ່ນ, ສູນກາງອອກບັດແຮງງານອອກໄດ້ລະດັບໃດ, ນະຄອນຫຼວງວຽງຈັນສາມາດອອກບັດແຮງງານອອກໄດ້ລະດັບໃດ, ຫຼືວ່າຂັ້ນຕອນໃດຂັ້ນນັ້ນຄຸ້ມຄອງເລີຍບໍ່? ອັນນີ້ກໍຢາກໃຫ້ພ້ອມກັນຄົ້ນຄວ້າແບ່ງຂັ້ນຄຸ້ມຄອງໃຫ້ລະອຽດຈະແຈ້ງຕື່ມ. ການແກ້ໄຂລະບົບຂໍ້ມູນແຮງງານທີ່ສາມາດເບິ່ງຂໍ້ມູນກັນໄດ້ລະຫວ່າງຂໍ້ມູນແຮງງານຂອງກະຊວງນຳເຂົ້າ ແລະ ຂໍ້ມູນແຮງງານທີ່ນະຄອນຫຼວງວຽງຈັນນຳເຂົ້າ. ຢູ່ຈຸດນີ້ມັນໄດ້ສ້າງຄວາມຫຍຸ້ງຍາກຕໍ່ການກວດກາແຮງງານບໍ່ຖືກຕ້ອງ. ເວລານະຄອນຫຼວງວຽງຈັນກວດບໍ່ມີໃນຂໍ້ມູນ, ຢາກເບິ່ງຂໍ້ມູນກະຊວງນຳເຂົ້າກໍບໍ່ສາມາດເບິ່ງຂໍ້ມູນໄດ້. ສອງ ວຽກສັງຄົມສົງເຄາະ, ບັນຫາການຄຸ້ມຄອງສູນສົງເຄາະ ແລະ ບັນຫາຜູ້ເຖົ້າປ່ຽວພອຍ, ຄົນເປັນບ້າເສຍຈິດ, ຄົນເລ່ລ່ອນຂໍທານ, ຄົນບໍ່ມີຍາດ, ບໍ່ມີທີ່ຢູ່ອາໄສ ທີ່ສ້າງຄວາມວຸ່ນວາຍໃຫ້ແກ່ສັງຄົມຢູ່ນະຄອນຫຼວງວຽງຈັນ. ສູນສົງເຄາະໄດ້ຮັບການສ້າງຕັ້ງຂຶ້ນແຕ່ປີ 2024 ເພື່ອແກ້ໄຂບັນຫາຄົນເລ່ລ່ອນຂໍທານ, ຄົນບໍ່ມີຍາດ ສະເພາະນະຄອນຫຼວງວຽງຈັນເທົ່ານັ້ນ, ແຕ່ມາຮອດປັດຈຸບັນມັນກາຍເປັນສູນລວມສົງເຄາະທົ່ວປະເທດ. ແຕ່ລະເດືອນຈຳນວນຄົນເຂົ້າອອກສູນຫຼາຍ, ບາງເດືອນ 200 ຄົນ, ບາງເດືອນເຂົ້າຫຼາຍສູງຮອດ 400 ຄົນ. ບັນຫາກໍຄືສະຖານທີ່ຄັບແຄບ, ພະນັກງານບໍ່ພຽງພໍ, ງົບປະມານບໍລິຫານບໍ່ພຽງພໍ, ອາໄສແຕ່ງົບປະມານຂອງນະຄອນຫຼວງວຽງຈັນ ແລະ ການຊ່ວຍເຫຼືອຂອງສັງຄົມ. ສາມ ວຽກງານບໍລິຫານຈັດຕັ້ງ ແລະ ກວດກາ. ກົນໄກການປະສານງານລະຫວ່າງກະຊວງແຮງງານ ແລະ ສະຫວັດດີການສັງຄົມ ກັບພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ລວມເຖິງປັບປຸງກົງຈັກໃຫ້ມີຄວາມເຂັ້ມແຂງ, ໂດຍສະເພາະຍົກລະດັບສູນສົງເຄາະໃຫ້ເທົ່າກັບຂະແໜງການໜຶ່ງຂອງພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ. ປັດຈຸບັນມີພະນັກງານຂອງພະແນກປະຈຳສອງທ່ານ ພົບຄວາມຫຍຸ້ງຍາກໃນການເຝົ້າຍາມຄົນເຈັບຈຳນວນ 200 ປາຍຄົນ. ການຂະຫຍາຍ ແລະ ປະກາດບ້ານພັດທະນາດ້ານແຮງງານຜ່ານມາ ແມ່ນຍັງຕ່ຳຫຼາຍ, ສະເໜີກະຊວງອະນຸມັດງົບປະມານ ແລະ ໃຫ້ທ້ອງຖິ່ນຕື່ມ ແລະ ການຈັດພິມໃບຢັ້ງຢືນ ຂໍໃຫ້ເປັນຄວາມຮັບຜິດຊອບຂອງແຂວງນະຄອນຫຼວງວຽງຈັນ. ສີ່ ວຽກນະໂຍບາຍ. ປະຕິບັດນະໂຍບາຍສະແດງຄວາມກະຕັນຍູຮູ້ບຸນຄຸນຕໍ່ຜູ້ມີຜົນງານ ແລະ ຄຸນງາມຄວາມດີໃນພາລະກິດປະຕິວັດຊາດປະຊາທິປະໄຕ ແລະ ປັບປຸງລະບົບສະຫວັດດີການສັງຄົມໃຫ້ກຸ່ມຄົນດ້ອຍໂອກາດ ໃຫ້ສາມາດເຂົ້າເຖິງການບໍລິການທີ່ມີປະສິດທິພາບດີຂຶ້ນ, ໂດຍສະເພາະແມ່ນການປິດຮັບຄຳຮ້ອງຂໍນະໂຍບາຍ ປັດຈຸບັນເຫັນວ່າເປັນສິ່ງທ້າທາຍ ເນື່ອງຈາກວ່າການເກັບກຳສະຖິຕິການຮັບຮອງຜູ້ທີ່ຖືກເງື່ອນໄຂຮັບນະໂຍບາຍຂອງບັນດາເມືອງ ຍັງສະໜອງຂໍ້ມູນບໍ່ທັນໄດ້ໝົດ. ຄອບຄົວລູກຫຼານຂອງຜູ້ໄດ້ຮັບນະໂຍບາຍຍັງສືບຕໍ່ປະກອບເອກະສານມາຫາພວກເຮົາ. ຫ້າ ວຽກປະກັນສັງຄົມ. ການປັບປຸງກົງຈັກການຈັດຕັ້ງຂອງຫ້ອງການປະກັນສັງຄົມ, ໂດຍສະເພາະແມ່ນການປັບປຸງຄະນະໜ່ວຍພັກ ແລະ ຄະນະຫ້ອງການປະກັນສັງຄົມ ເຫັນວ່າມີການຍືດເຍື້ອມາດົນ. ຫົກ ວຽກສູນພັດທະນາສີມືແຮງງານ. ພື້ນທີ່ ແລະ ຫ້ອງຝຶກອົບຮົມຂອງນັກຮຽນແມ່ນມີຄວາມຄັບແຄບ, ບໍ່ສາມາດຂະຫຍາຍສາຂາຂອງອາຊີບອື່ນໆເພີ່ມເຕີມໄດ້. ໄລຍະລະດົມຊາວໜຸ່ມໄວໜຸ່ມເຂົ້າຮຽນແມ່ນພົບຄວາມຫຍຸ້ງຍາກ, ເນື່ອງຈາກວ່າມີຜູ້ປົກຄອງຈາກຫຼາຍຄອບຄົວຕ້ອງການໃຫ້ລູກຫຼານໄປອອກແຮງງານເພື່ອສ້າງເສດຖະກິດ ແລະ ຊາວໜຸ່ມໃນປັດຈຸບັນນີ້ແມ່ນມີຫຼາຍທາງເລືອກ. ນອກນັ້ນຍັງມີຊາວໜຸ່ມຈຳນວນໜຶ່ງແມ່ນໄດ້ປະລະການຮຽນ ແລະ ກາຍເປັນຄົນເລ່ລ່ອນຢູ່ໃນສັງຄົມ. ງານມະຫະກຳການທ່ອງທ່ຽວອາຊຽນປະຈຳປີ 2026 ເຊິ່ງຈັດຂຶ້ນໃນລະຫວ່າງວັນທີ 25 ຫາ 31 ມັງກອນ 2026 ທີ່ເຊບູ ປະເທດຟີລິບປິນ ໃນບັນດາປະເທດສະມາຊິກອາຊຽນ ໄດ້ຮັບລາງວັນທັງໝົດ 211 ລາງວັນ. ໃນນີ້ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເຮົາ ໄດ້ຮັບລາງວັນມາດຕະຖານການທ່ອງທ່ຽວອາຊຽນ 21 ລາງວັນ, ເຊິ່ງລວມມີສີ່ປະເພດລາງວັນມາດຕະຖານຄື ລາງວັນມາດຕະຖານໂຮງແຮມຂຽວອາຊຽນ, ລາງວັນມາດຕະຖານເມືອງທ່ອງທ່ຽວສະອາດອາຊຽນ, ລາງວັນມາດຕະຖານສະຖານທີ່ຈັດງານອາຊຽນ, ລາງວັນການທ່ອງທ່ຽວແບບຍືນຍົງອາຊຽນ. ສຳລັບມາດຕະການໂຮງແຮມຂຽວອາຊຽນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບຫ້າລາງວັນຄື ໂຮງແຮມສຸພັດຕາ ເຮີລິເທດ ນະຄອນຫຼວງວຽງຈັນ, ໂຮງແຮມເດີແກຣນ ຫຼວງພະບາງ ແຂວງຫຼວງພະບາງ, ໂຮງແຮມອາມາລີ ວຽງຈັນ ນະຄອນຫຼວງວຽງຈັນ, ໂຮງແຮມຢູ່ຫຼວງພະບາງ ແຂວງຫຼວງພະບາງ, ໂດນຟຸກ ຣີສອດ ນະຄອນຫຼວງວຽງຈັນ. ລາງວັນມາດຕະຖານເມືອງທ່ອງທ່ຽວສະອາດອາຊຽນ ສປປ ລາວ ໄດ້ຮັບສີ່ລາງວັນຄື ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ, ນະຄອນປາກເຊ ແຂວງຈຳປາສັກ, ນະຄອນຫຼວງພະບາງ ແຂວງຫຼວງພະບາງ, ເມືອງວຽງໄຊ ແຂວງຫົວພັນ. ລາງວັນມາດຕະຖານສະຖານທີ່ຈັດງານອາຊຽນ ສປປ ລາວ ໄດ້ຮັບ 10 ລາງວັນຄື ປະເພດສະຖານທີ່ຈັດກອງປະຊຸມຫ້າລາງວັນ, ໂຮງແຮມຮໍລິເດອິນ ນະຄອນຫຼວງວຽງຈັນ, ໂຮງແຮມສຸພັດຕາ ວຽງຈັນ ນະຄອນຫຼວງວຽງຈັນ, ໂຮງແຮມລາຊະວົງວັນດາວິສຕາ ນະຄອນຫຼວງວຽງຈັນ, ໂຮງແຮມເມືອງແທ່ງ ລັກເຊີຣີ ວຽງຈັນ ນະຄອນຫຼວງວຽງຈັນ, ຫໍປະຊຸມແຂວງອັດຕະປື. ສ່ວນປະເພດສະຖານທີ່ຈັດງານເທດສະການຫ້າລາງວັນ, ໂຮງແຮມສຸພັດຕາ ວຽງຈັນ ນະຄອນຫຼວງວຽງຈັນ, ໂຮງແຮມເດີແກຣນ ຫຼວງພະບາງ ແຂວງຫຼວງພະບາງ, ສູນການຄ້າວຽງຈັນເຊັນເຕີ ນະຄອນຫຼວງວຽງຈັນ, ໂຮງແຮມເມືອງແທ່ງ ລັກເຊີຣີ ວຽງຈັນ ນະຄອນຫຼວງວຽງຈັນ. ສ ສະຖານທີ່ຈັດງານເທດສະການຕາດເລາະແຂວງສາລະວັນ. ລາງວັນການທ່ອງທ່ຽວແບບຍືນຍົງອາຊຽນ ສປປ ລາວ ໄດ້ຮັບສອງລາງວັນຄື ຫໍພິພິທະພັນແຫ່ງຊາດແຂວງຫຼວງພະບາງ ເປັນລາງວັນສຳລັບຜະລິດຕະພັນການທ່ອງທ່ຽວໃນຕົວເມືອງ, ນ້ຳກັດຍໍລະປາແຂວງອຸດົມໄຊ ເປັນລາງວັນສຳລັບຜະລິດຕະພັນການທ່ອງທ່ຽວເຂດຊົນນະບົດ. ນອກນີ້ ສປປ ລາວ ຍັງໄດ້ຮັບລາງວັນອີກ 38 ລາງວັນ, ເຊິ່ງຈະມີພິທີມອບຮັບລາງວັນທັງໝົດນີ້ຮ່ວມກັນອີກຄັ້ງ ຢູ່ພາຍໃນປະເທດໃນເດືອນກຸມພານີ້ ເພື່ອເປັນການຍ້ອງຍໍຊົມເຊີຍທຸກພາກສ່ວນທີ່ໄດ້ຮັບລາງວັນອັນຊົງກຽດນີ້. ເຖິງແນວໃດກໍດີ, ໃນງານມອບຮັບລາງວັນມາດຕະຖານການທ່ອງທ່ຽວອາຊຽນປະຈຳປີ 2026 ຄັ້ງນີ້ ໄດ້ມີການມອບລາງວັນໃຫ້ພາກສ່ວນຕ່າງໆ ຈາກພາກລັດ, ພາກທຸລະກິດ ແລະ ຜູ້ປະກອບການຊຸມຊົນທ້ອງຖິ່ນ, ເຊິ່ງຜົນສຳເລັດດັ່ງກ່າວແມ່ນໄດ້ຮັບການນຳພາຈາກການນຳຂັ້ນສູນກາງ, ຂັ້ນແຂວງ ແລະ ການມີສ່ວນຮ່ວມຈາກພາກລັດ, ພາກທຸລະກິດ, ອົງການຈັດຕັ້ງສາກົນ ແລະ ຄູ່ຮ່ວມພັດທະນາທີ່ກ່ຽວຂ້ອງ, ໂດຍໄດ້ຮັບການສະໜັບສະໜູນດ້ານງົບປະມານຈາກລັດຖະບານລາວ ແລະ ໂຄງການພັດທະນາພື້ນຖານໂຄງລ່າງ ເພື່ອສົ່ງເສີມການທ່ອງທ່ຽວໄລຍະສອງ. ແລ້ວ ວັນທີ 2 ກຸມພາ 2026 ທ່ານ ໄຊຊະນະ ໂຄດພູທອນ ເລຂາພັກແຂວງຄຳມ່ວນ ພ້ອມດ້ວຍຄະນະ ໄດ້ເຄື່ອນໄຫວມອບເຄື່ອງຊ່ວຍເຫຼືອຄອບຄົວທີ່ຖືກຜົນກະທົບອັກຄີໄພ ຢູ່ບ້ານມະຫາໄຊ ເມືອງມະຫາໄຊ ແລະ ບ້ານໂພນນາດີ ບ້ານນາກະທິງ ເມືອງໄຊບົວທອງ ເພື່ອສະແດງເຖິງຄວາມເປັນຫ່ວງເປັນໃຍຂອງການນຳຂັ້ນແຂວງ ແລະ ເພື່ອຊ່ວຍເຫຼືອບັນເທົາທຸກໃນເບື້ອງຕົ້ນ ຕໍ່ການດຳລົງຊີວິດການເປັນຢູ່ຂອງບັນດາຄອບຄົວທີ່ຖືກອັກຄີໄພໃນຄັ້ງນີ້, ເຊິ່ງເຄື່ອງທີ່ນຳມາມອບປະກອບມີ ເງິນສົດຈຳນວນ 25 ລ້ານກີບຕໍ່ໜຶ່ງຄອບຄົວ, ພ້ອມທັງເຂົ້າສານອາຫານແຫ້ງ ແລະ ເຄື່ອງໃຊ້ຄົວເຮືອນ ລວມມູນຄ່າ 36 ລ້ານກວ່າກີບຕໍ່ໜຶ່ງຄອບຄົວ. ໃນຈຳນວນສາມຄອບຄົວຂອງພໍ່ແມ່ປະຊາຊົນທີ່ຖືກຜົນກະທົບອັກຄີໄພ ປະກອບມີ ເຮືອນຂອງນາງສອນ ຢູ່ບ້ານມະຫາໄຊ ເມືອງມະຫາໄຊ ເກີດອັກຄີໄພໃນວັນທີ 30 ມັງກອນ, ມີພາຫະນະລົດໃຫຍ່ເສຍຫາຍໜຶ່ງຄັນ, ລົດໄຖນາໜຶ່ງຄັນ, ລົດຈັກສອງຄັນ, ເຄື່ອງໃຊ້ໃນເຮືອນ ແລະ ເງິນສົດຈຳນວນໜຶ່ງ, ລວມມູນຄ່າເສຍຫາຍເກືອບ 200 ລ້ານກີບ. ຄອບຄົວທ້າວສົມພາວ ບ້ານນາກະທິງ ເມືອງໄຊບົວທອງ ເກີດອັກຄີໄພໃນວັນທີ 28 ມັງກອນ, ມີເຮືອນໜຶ່ງຫຼັງ ພ້ອມເຄື່ອງໃຊ້ພາຍໃນເຮືອນ, ລວມມູນຄ່າເສຍຫາຍທັງໝົດ 80 ລ້ານກວ່າກີບ ແລະ ເຮືອນຂອງທ້າວວັນນີ ບ້ານໂພນນາດີ ເມືອງໄຊບົວທອງ ເກີດອັກຄີໄພໃນວັນທີ 27 ມັງກອນ, ມີເຮືອນໜຶ່ງຫຼັງ, ລົດໄຖນາໜຶ່ງຄັນ ແລະ ເຄື່ອງໃຊ້ພາຍໃນເຮືອນ, ລວມມູນຄ່າເສຍຫາຍທັງໝົດ 96 ລ້ານກວ່າກີບ. ໃນໂອກາດນີ້, ທ່ານເລຂາພັກແຂວງຄຳມ່ວນ ຍັງໄດ້ມອບເຂົ້າສານໃຫ້ແກ່ເມືອງມະຫາໄຊ, ເມືອງໄຊບົວທອງ ຈຳນວນ 20 ໂຕນ, ເມືອງລະ 10 ໂຕນ, ລວມມູນຄ່າເຂົ້າສານທີ່ມອບໃຫ້ທັງສອງເມືອງ ຈຳນວນ 300 ລ້ານກີບ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 6 ມັງກອນ 2026 ນຳໂດຍທ່ານນາງ ທັດດາວອນ ສີກະເສີມຂຽມ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ເຊິ່ງໃຫ້ການຕ້ອນຮັບໂດຍທີ່ປຶກສາຕະຫຼາດໂນນຄໍ້, ຫົວໜ້າຈັດສັນ ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ທ່ານຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ກ່າວວ່າ ເພື່ອເຮັດໃຫ້ການຄຸ້ມຄອງລາຄາສິນຄ້າ ແລະ ຄ່າບໍລິການເຂົ້າສູ່ລະບຽບກົດໝາຍ ບົນພື້ນຖານກົນໄກເສດຖະກິດຕະຫຼາດ ທີ່ມີການຄຸ້ມຄອງ ແລະ ດັດສົມຂອງລັດ, ພ້ອມທັງບໍ່ໃຫ້ຜູ້ປະກອບການສວຍໂອກາດຂຶ້ນລາຄາສິນຄ້າຕາມລຳພັງໃຈ, ເຊິ່ງເປັນການເອົາລັດເອົາປຽບຜູ້ຊົມໃຊ້ ທີ່ຈະສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ ໃນໄລຍະບຸນປີໃໝ່ຂອງຈີນ, ຫວຽດນາມ ທີ່ມີຄວາມຕ້ອງການຊົມໃຊ້ສິນຄ້າເພີ່ມຂຶ້ນ. ໃນນາມຕາງໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນຂອງພວກເຮົາ, ຖືວ່າມື້ນີ້ເນາະ ຈຸດປະສົງທີ່ພວກເຮົາໄດ້ລົງມາຕະຫຼາດໂນນຄໍ້ແຫ່ງນີ້ນີ້ ກໍເພື່ອວ່າເປັນການຕິດຕາມ, ໂດຍສະເພາະແມ່ນການຕິດຕາມສະພາບພາຍໃນຕະຫຼາດ ກໍຄືໂດຍສະເພາະແມ່ນລາຄາສິນຄ້າເນາະ ແລ້ວກະລວມໄປເຖິງການສະໜອງສິນຄ້າທີ່ເຂົ້າມາໃນຕະຫຼາດ ພ້ອມກັບການຕິດຕາມເບິ່ງວ່າການກັກ ບໍ່ໃຫ້ພໍ່ຄ້າແມ່ຄ້າເນາະ ທີ່ມາສວຍໃຊ້ກັກຕຸນສິນຄ້າ, ເຊິ່ງອີງໃສ່ໃນໄລຍະນີ້ກໍຖືວ່າເປັນໄລຍະທີ່ວ່າພວກເຮົາມີວັນສຳຄັນຂອງຊາດ ແລ້ວກະມີການກະກຽມຫຼາຍໆກອງປະຊຸມເນາະ ກະບໍ່ໃຫ້ມີການກັກຕຸນສິນຄ້ານີ້ແຫຼະເນາະ. ລະຜ່ານການລົງຕິດຕາມ ກວດກາ ແລ້ວກະສຳຜັດ ການຊື້ຂາຍຂອງແມ່ຄ້າ ກໍຄືຂອງປະຊາຊົນເນາະ ໂດຍຢູ່ຕະຫຼາດແຫ່ງນີ້ກໍຖືວ່າ ໂດຍລວມນີ້ກໍຖືວ່າສະພາບລາຄານີ້ກໍຖືວ່າຢູ່ໃນເກນທີ່ວ່າປົກກະຕິ ແລ້ວກໍຖືວ່າຍັງສາມາດຮັບປະກັນໄດ້ ແລະ ການສະໜອງ ບໍ່ວ່າຈະເປັນຊີ້ນ ຫຼືວ່າພືດຜັກຕ່າງໆນີ້ກໍຖືວ່າພຽງພໍເນາະ ໃນການສະໜອງໃນປັດຈຸບັນ ແລ້ວກໍເຫັນວ່າປະເພດຊີ້ນເນາະ ກໍຖືວ່າມີ ທຽບໃສ່ເດືອນແລ້ວນີ້ກໍຖືວ່າມີການຫຼຸດ ຄືເດືອນແລ້ວນີ້ຈະມີຢູ່ໝ່ອງ 90 ບໍ ຫຼືວ່າ 95 ເນາະ ແຕ່ວ່າມາຮອດມື້ນີ້ນີ້ກໍເຫັນວ່າມີຢູ່ 80 ເນາະ ກໍຖືວ່າໃນລາຄານັ້ນ ແລ້ວກໍຜັກກໍສ່ວນຫຼາຍແມ່ນຈະຫຼຸດລົງຫຼາຍ ຜັກສະຫຼັດກໍຈະຢູ່ໃນເກນ 10,000 ກີບຕໍ່ກິໂລ ປະເພດພືດຜັກ ໝາກກໍຄືຫຼາຍຢ່າງເນາະ ຫຼາຍຊະນິດຫັ້ນ ກໍຄືກະຫຼ່ຳປີນີ້ກໍຢູ່ໃນ 10 ຫາ 15,000 ກີບ ປາກໍຢູ່ໃນໂລ 40,000 ກີບ ກໍຖືວ່າໄກ່ກໍ 40,000 ກີບເນາະ ຫາ 45,000 ກໍຖືວ່າໂດຍລວມຫັ້ນ ຖືວ່າລາຄາຫຼຸດລົງຫຼາຍເນາະ ທຽບໃສ່ໃນເດືອນແລ້ວນີ້ ຊັ້ນລະກໍຮຽກຮ້ອງມາຍັງພໍ່ແມ່ປະຊາຊົນເນາະ ພ້ອມດ້ວຍຜູ້ບໍລິໂພກ ມວນຊົນທຸກທ່ານນີ້ແຫຼະ ຖ້າຫາກວ່າກໍລະນີພົບເຫັນພໍ່ຄ້າແມ່ຄ້າ ຫຼືບຸກຄົນໃດເອົາລັດເອົາປຽບເນາະ ບໍ່ຕິດປ້າຍລາຄາ ຫຼືວ່າສິນຄ້າເບິດອາຍຸ ລວມໄປເຖິງວ່າການລັກລອບສິນຄ້າທີ່ບໍ່ຖືກຕ້ອງເຂົ້າມາໃນຕະຫຼາດ ກໍຂໍໃຫ້ແຈ້ງເນາະ ອາດຈະເປັນສາຍດ່ວນກໍ 1510 ແລ້ວກໍແຈ້ງເຖິງເບື້ອງຂອງຄະນະຈັດສັນ ແລ້ວກໍຄະນະຂອງພວກເຮົາ ຕາມທີ່ວ່າໄດ້ລະບຸໃສ່ເບີໂທແຈ້ງການຫັ້ນ ຂໍຝາກໃຫ້ການປະຊາຊົນທຸກພາກສ່ວນໃຫ້ການຮ່ວມມືນຳເນາະ ເປັນເຈົ້າການນຳກັນ ຂໍຝາກນຳ ເຈົ້າ ຂໍຂອບໃຈ. ໃນການລົງມາເຄື່ອນໄຫວຄັ້ງນີ້ ກໍໄດ້ມີການສອບຖາມກ່ຽວກັບລາຄາສິນຄ້າທີ່ຢູ່ໃນບັນຊີຄວບຄຸມ ເປັນຕົ້ນແມ່ນ ຊີ້ນໝູ, ຊີ້ນງົວ, ປາ, ໄຂ່, ໄກ່, ເຂົ້າສານໜຽວ ແລະ ພືດຜັກຊະນິດຕ່າງໆ ເພື່ອສົມທຽບກັບລາຄາກາງທີ່ພາກລັດໄດ້ກຳນົດໄວ້. ພ້ອມນີ້ກໍໄດ້ມີການກວດກາທຽບຕາຊິງຊັ່ງນ້ຳໜັກຂອງແມ່ຄ້າທີ່ໃຫ້ບໍລິການພາຍໃນຕະຫຼາດແຫ່ງດັ່ງກ່າວຕື່ມອີກ. ຂ້າພະເຈົ້າເຊີນຊວນພໍ່ຄ້າແມ່ຄ້າເນາະ ຫ້າມກັກຕຸນສິນຄ້າທີ່ວ່າເອົາມາຂາຍຕະຫຼາດແລ້ວ ຫຼືວ່າກັກຕຸນສິນຄ້າບໍ່ຂາຍ ຫຼືວ່າເກກຳໄລ. ຖ້າວ່າພວກເຮົາເຫັນ ພວກເຮົາຈະໄດ້ເຊີນທີ່ຫ້ອງການຈັດສັນ ແລ້ວຈະໄດ້ປັບໃໝເນາະ ອັນທີໜຶ່ງ. ອັນທີສອງ ເພື່ອບໍ່ໃຫ້ຄົນສວຍໂອກາດໃນຊ່ວງກຸດຈີນ, ກຸດຫວຽດນາມ ແລະ ວັນຄຳນັບຮັບຕ້ອນ ວັນເລືອກຕັ້ງສະມາຊິກສະພາແຫ່ງຊາດ ຄືວັນທີ 22 ເດືອນ 2 ນີ້ເນາະ. ນະໂອກາດອັນສະຫງ່າລາສີນີ້ ຂ້າພະເຈົ້າກໍຂໍເຊີນຊວນຜູ້ທີ່ຢູ່ນະຄອນຫຼວງວຽງຈັນ ຫຼືວ່າຢູ່ຕ່າງແຂວງ ຢາກມາຊື້ສິນຄ້າຢູ່ຕະຫຼາດໂນນຄໍ້ ແມ່ນເລີ່ມແຕ່ 5 ໂມງເຊົ້າ ຈົນຮອດ 6 ໂມງເຄິ່ງເນາະ. ກໍຂໍໃຫ້ທ່ານຈົ່ງເຂົ້າມາ ເພາະວ່າພວກເຮົາບໍ່ໄດ້ໃຫ້ຂຶ້ນລາຄາສິນຄ້າ ເພາະວ່າອີງໃສ່ການຊີ້ນຳຂອງທິດພະແນກການຄ້ານະຄອນຫຼວງວຽງຈັນ ອີງໃສ່ຄຳສັ່ງທ່ານນາຍົກຫັ້ນ 474 ຫັ້ນເນາະ. ນະໂອກາດນີ້ ຂ້າພະເຈົ້າເຊື່ອໝັ້ນວ່າຊາວຄ້າຂາຍພາຍໃນຕະຫຼາດໂນນຄໍ້ຈະມີສິນຄ້າຕອບສະໜອງ ແລ້ວກໍບໍ່ຂາດ ຊ່ວງໄລຍະນີ້ ຫຼືວ່າຕະຫຼອດໄປຮອດເດືອນ 4 ເດືອນ 5 ເນາະ. ທາງຕະຫຼາດໂນນຄໍ້ພວກເຮົາກຽມພ້ອມຢູ່ສະເໝີ. ໜຶ່ງ ຫຼັງຈາກສິນຄ້າແລ້ວກໍແມ່ນບັ້ງດັບເພີງຕ້ານອັກຄີໄພ ພວກເຮົາກໍມີຢູ່ເນາະ 45 ບັ້ງຕ້ານອັກຄີໄພ. ແລ້ວສອງ ແລ້ວກໍພວກເຮົາກໍມີໜ່ວຍງານອະນາໄມຂີ້ເຫຍື້ອ ອະນາໄມໃຫ້ມັນສະອາດສະອ້າງ. ແລ້ວກໍພາຍໃນຕະຫຼາດພວກເຮົາກໍມີຊິງກາງເນາະ ຫຼາຍໜ່ວຍເນາະ ທີ່ວ່າໄດ້ແຕ່ລະຈຸດ ແຕ່ລະຈຸດ ຂໍໃຫ້ທ່ານຈົ່ງໝັ້ນໃຈ ຖ້າວ່າສິນຄ້າໃດຫາກໂກງເອົາປຽບລູກຄ້າ ໃຫ້ພວກທ່ານແຈ້ງຈັດສັນເນາະ. ນະໂອກາດອັນສະຫງ່າລາສີນີ້ ຂ້າພະເຈົ້າກໍຂໍເຊີນຊວນທຸກຄົນຈົ່ງພ້ອມກັນສ້າງສາພັດທະນາປະເທດຊາດ, ສອງໜ້າທີ່ຍຸດທະສາດ ຄືປົກປັກຮັກສາໃຫ້ປະເທດເຮົາຮຸ່ງເຮືອງໄປເທື່ອລະກ້າວ ແລະກໍມີສິນຄ້າຝາກເຖິງຜູ້ທີ່ປະກອບສິນຄ້າຢູ່ຕ່າງແຂວງ ລ້ຽງໝູ ລ້ຽງໄກ່ ລ້ຽງເປັດ ປູກຝັງ ກໍຂໍໃຫ້ທ່ານຈົ່ງປ້ອນສິນຄ້າໃຫ້ຕະຫຼາດແຫ່ງນີ້ ພວກເຮົາຍິນດີຕ້ອນຮັບເນາະ. ກະສິກຳພວກເຮົາຈະເລີນຮຸ່ງເຮືອງ. ຂໍຂອບໃຈ. ທັງນີ້ກໍເພື່ອເປັນການຄຸ້ມຄອງ, ຕິດຕາມ, ກວດກາລາຄາສິນຄ້າ ແລະ ຄ່າບໍລິການພາຍໃນນະຄອນຫຼວງວຽງຈັນໃຫ້ຖືກຕ້ອງ, ສອດຄ່ອງກັບສະພາບການຕົວຈິງ, ເຮັດໃຫ້ສິນຄ້າໃນທ້ອງຕະຫຼາດມີຄວາມສະຫງົບ, ຮັກສາສະຖຽນລະພາບທາງດ້ານລາຄາ, ທັງເປັນການປົກປ້ອງຜົນປະໂຫຍດຂອງຜູ້ຊົມໃຊ້ ແລະ ຫຼີກເວັ້ນການສວຍໂອກາດຂຶ້ນລາຄາສິນຄ້າທີ່ບໍ່ສົມເຫດສົມຜົນ ໃນໄລຍະການສະເຫຼີມສະຫຼອງງານບຸນເທດສະການຕ່າງໆ. ສະບາຍດີເນາະ, ມື້ນີ້ໄດ້ມາຖ່າຍທອດເອົາສິນຄ້າຢູ່ຕະຫຼາດໂນນຄໍ້ເຮົາເນາະ. ດີໃຈທີ່ສຸດທີ່ວ່າທີມງານເຮົາໄດ້ມາກວດກາ, ແຕ່ວ່າສິນຄ້າທຸກມື້ນີ້ລາຄາຈະຫຼຸດລົງໜ້ອຍໜຶ່ງ ເພາະວ່າຊ່ວງນີ້ເປັນຊ່ວງລະດູແລ້ງ ແລະ ຜູ້ໃດກໍປູກໄດ້ເນາະ ແລະກະລາຄາສິນຄ້າຫຼຸດລົງໜ້ອຍໜຶ່ງ. ເຮົາທຽບໃສ່ເດືອນນີ້ກັບເດືອນທີ່ຜ່ານມານີ້ ເດືອນນີ້ນີ້ຫຼຸດລົງຫຼາຍ, ເດືອນຜ່ານມານີ້ແມ່ນລາຄາສູງຫຼາຍ ເນື່ອງຈາກວ່າເດືອນແລ້ວນີ້ນີ້ເປັນໄພທີ່ວ່າເຮົາປູກບໍ່ໄດ້ ເຮົາຊື້ມາຈາກຕະຫຼາດ ລາຄາຈະສູງກວ່ານີ້ເນາະ. ດຽວນີ້ມີຜັກຫຼາຍຊະນິດທີ່ວ່າລາຄາຫຼຸດລົງ ຄື ຜັກກະຫຼ່ຳແດ່ ຜັກກາດຕີນໝີແດ່ ຜັກກາດຂາວກໍຫຼຸດລົງມາຫຼາຍເຕີບເນາະ ແລ້ວກໍໝາກຖົ່ວບໍອີ່ຫຍັງກໍຫຼຸດລົງຫຼາຍເຕີບເນາະ. ລາຄາຊ່ວງນີ້ກໍເປັນລາຄາງາມໃຫ້ພໍ່ແມ່ປະຊາຊົນ ຫຼືວ່າພີ່ນ້ອງປະຊາຊົນໄດ້ມາຊື້ກິນຕາມສະບາຍເນາະ. ແລະຊ່ວງນີ້ແມ່ນຊ່ວງທີ່ວ່າທຸກຄົນກໍສາມາດເຮັດໄດ້ຢູ່ບ້ານ ບໍ່ຄ່ອຍອອກໄປຕະຫຼາດຫຼາຍເນາະ. ຊ່ວງນີ້ການຄ້າການຂາຍກໍພໍໄປໄດ້ຢູ່ ແຕ່ກໍບໍ່ໄດ້ຫຼາຍປານໃດເນາະ. ກະລົງຫຼາຍເຕີບ, ການຂາຍກະຖືວ່າກະໄດ້ຂາຍຢູ່ ວ່າຊີ້ຊະ, ກະບໍ່ໝາຍເຖິງວ່າໄດ້ຂາຍ ບໍ່ໄດ້ຂາຍຫຼາຍອີ່ຫຍັງນະ, ປົກກະຕິກະໄດ້ຂາຍຢູ່. ກະເລື່ອງລົງຫັ້ນກະລົງຢູ່ປະມານບໍ່ເຖິງຂັ້ນເຄິ່ງ ກະພໍດີງາມ, ລູກຄ້າກະຊື້ໄດ້ຫັ້ນນະ, ລູກຄ້າກະຊື້ຫຼາຍຄືເກົ່າຫັ້ນລະ. ການຄ້າເຮົາກະລົງສະເພາະແຕ່ສອງໂຕຕໍ່ມື້, ຖ້າເຄື່ອງໂຕໃດບໍ່ພໍເຮົາກະຊື້ເພີ່ມ. ຖ້າຊື້ອັນໃດບໍ່ພໍໃຫ້ລູກຄ້າ ລູກຄ້າສັ່ງເຄື່ອງຊີ້ນະ, ຖ້າໂຕໃດບໍ່ພໍເຮົາກະແລ່ນຊື້ເອົານຳໝູ່ຕະຫຼາດໃນນີ້ແຫຼະ. ກະປົກກະຕິ ກະຖືວ່າຄຶກຄື້ນປົກກະຕິຫັ້ນແຫຼະ ວ່າຊີ້ຊະ, ປົກກະຕິ. ກະລູກຄ້າມາກະສ່ວນໃຫຍ່ກະເປັນລູກຄ້າເກົ່າທີ່ເຄີຍມາໃນນີ້ ວ່າຊີ້ຊະ, ກະມີໃໝ່ເຂົ້າມາຢູ່ເປັນບາງຊ່ວງໃນງານເທດສະການນະ, ເທດສະການກະຈະມີໃໝ່ເຂົ້າມາຫຼາຍ. ຖ້າວັນທຳມະດາກະຈະລູກຄ້າປົກກະຕິເຮົາ ຂາປະຈຳບໍ ທີ່ເຄີຍເຂົ້າມາຫັ້ນ. ເຈົ້າ, ສຸດທ້າຍກະຂໍເຊີນຊວນເດີພີ່ນ້ອງເຮົາ ກະເຂົ້າມາແວ່ຕະຫຼາດໂນນຄໍ້ເດີ. ການຊື້ການຂາຍກະຖືວ່າບໍ່ແພງ, ລາຄາພໍດີຟັງ. ອັນຕາຊິງກະເຕັມ, ສັ່ງເຕັມ. ກູ້ໄພ 1627 ໄດ້ລາຍງານວ່າ ໃນຕອນຄ່ຳຂອງວັນທີ 4 ກຸມພາ 2026 ເວລາ 21 ໂມງ 56 ນາທີ, ໜ່ວຍກູ້ໄພຂອງພວກເຮົາໄດ້ຮັບແຈ້ງເຫດວ່າມີເດັກນ້ອຍອາຍຸ 4 ປີ ສູນຫາຍອອກຈາກເຮືອນທີ່ບ້ານໜອງທາໃຕ້ ນະຄອນຫຼວງວຽງຈັນ ໃນເວລາຫົວຄ່ຳ. ຫຼັງຈາກທີ່ໄດ້ຮັບແຈ້ງເຫດ, ອາສາສະໝັກກໍໄດ້ໄປທີ່ຈຸດເກີດເຫດ ແລະ ໄດ້ລົງຄົ້ນຫາຕາມຈຸດທີ່ຄາດວ່າເດັກນ້ອຍຈະໄປແລ່ນຫຼິ້ນຕາມຈຸດຕ່າງໆໃນບໍລິເວນເຮືອນ. ຕໍ່ມາໄດ້ພົບເຫັນມີໜອງນ້ຳຢູ່ທີ່ຫຼັງເຮືອນ ທີ່ຄາດວ່າເດັກນ້ອຍຈະຕົກລົງໄປໃນໜອງນ້ຳ. ທີມງານໜ່ວຍກູ້ໄພຈຶ່ງໄດ້ປະສານຫາທີມນັກປະດານ້ຳມາທີ່ຈຸດເກີດເຫດ ເພື່ອທຳການລົງຄົ້ນຫາເບິ່ງວ່າຈົມນ້ຳແທ້ບໍ່, ໂດຍໃຊ້ເວລາປະມານ 4 ນາທີ ໃນການຄົ້ນຫາກໍພົບເຫັນຮ່າງຂອງຫຼານນ້ອຍທີ່ໄດ້ເສຍຊີວິດໃນຈຸດດັ່ງກ່າວ. ຫຼັງຈາກນັ້ນກໍໄດ້ນຳເອົາຮ່າງຂອງຜູ້ເສຍຊີວິດຂຶ້ນມາຈາກນ້ຳ ແລະ ມອບໃຫ້ກັບຄອບຄົວເພື່ອເຮັດພິທີ. ແຕ່ທາງຄອບຄົວດັ່ງກ່າວມີຄວາມຂາດເຂີນທາງດ້ານເງິນຄຳ, ກູ້ໄພຈຶ່ງໄດ້ຊອກຫາຜູ້ທີ່ໃຈດີເຂົ້າມາຊ່ວຍເຫຼືອໃນເລື່ອງຮີບເມມໃຫ້ກັບຫຼານນ້ອຍ.